ເອົາ ເຈົ້າງັດນີ້ ງັດຄືນນີ້ບໍ່? ມັນ ນັ້ນມັນໄດ້ໃຈເຈົ້າພຸ້ນລະໄປ ໂຕມັນແລ້ວລະແມ່ນໄມ້ຮ້ອຍຂຶ້ນ ເຂົາກໍຄືວ່າມັນ ທາງໄປ ທາງເບິ່ງ ເຈົ້າຂຸດນີ້ແຫຼະ ໄມ້ ບໍ່ ຢ້ານໃສ່ເທິງໆນະ ຢ້ານມັນບໍ່ເຂົ້ານະ ກໍຈະຫົວຈະເຕະມັນ ທາງໂລດ ທາງໂລດ ບໍ່ງັດ ທາງເອົາ ໂອ້ ໄມ້ຄົດແລ້ວໄວ້ເຮັດຄໍ ໄມ້ງໍໆແລ້ວໄວ້ເຮັດກ່ຽວ ຄັນທາງລຽວໆແລ້ວທາງໃຫ້ມັນຊື່ ເທົ່າເນາະ ແມ່ນໆ ຄັນທາງຄົດແລ້ວມັນນັ້ນ ບໍ່ເຫັນກັນ ມັນຄົດ ເວລາຂີ່ລົດໄປແລ້ວມັນຈະຕຳກັນ ແມ່ນ ເບິ່ງແມ່ ເບິ່ງແມ່ນີ້ ໄດ້ແລ້ວ ເອົາໄປອີກບາດໜຶ່ງ ພໍແລ້ວນະ ຢາກວ່າເຈົ້າໃສ່ພໍແລ້ວ ເພິ່ນບັດນີ້ຕິດເສົາ ບັດນີ້ຫົວເສົາມັນບໍ່ໄດ້ ນັ້ນແຫຼະຈັ່ງວ່າ ນະ ຄືມັນມາໂພດ ຫຼາຍຄົນແຫຼະເນາະ ຍັງຊິເອົາຢູ່ບໍ່ລູກຊາຍມາຫາ? ໂຢ ຢາກໄດ້ຢູ່ແລ້ວ ຄັນເພິ່ນມາເອົາ ເພິ່ນເອົາບໍ່? ເອົາ ມາຊ່ອຍກໍດີ ແລ້ວໄວ ໂດຍ ໃຫ້ລູກຫັ້ນ ເພາະວ່າໃຫ້ຮູ້ຈັກວຽກແດ່ ພໍໄດ້ມີວຽກເຮັດງານທຳ ໂດຍ ກໍຫຼາຍຢູ່ ໄດ້ຍິນຂ່າວໆວ່າ ທັງນັ້ນທັງນີ້ກໍມີຢູ່ໄດ໋ ຍັງຊິມີວຽກຕໍ່ອີກຢູ່ ມີຢູ່ແຖວນີ້ກໍຕາມເບິ່ງນະ ກ່ອນ ໃຫ້ມັນແລ້ວຫຼັງນີ້ຈັ່ງຮັບຕໍ່ນະ ໂດຍ ຍັງຫ້ອງນອນຫ້ອງນ້ຳອີກ ຫ້ອງນ້ຳນ້ອງໆນ້ອຍໆນີ້ກໍ ແມ່ນ ກະຢ້ານບໍ່ວິດເຈົ້າດອກ ແມ່ນ ເບິ່ງຊົງນີ້ ເພາະວ່າກ້ອຍປອກກ້ອຍປູນກະເພິ່ນໄດ້ເດ້ ເຮົາກະຢາກໄດ້ຫຼາຍ ຊ່ວຍກັນກະແລ້ວໄວ ຄັນມີຄົນເປັນກະນະ ມັນກະບໍ່ໄດ້ຖ້າກັນ ນີ້ກະຊົມເຊີຍເພິ່ນແຫຼະ ມີນ້ຳໃຈມາຊ່ວຍ ຊ່າງກະດີໃຈ ໂດຍ ໂຕນີ້ຫັ້ນເຈົ້າເຕະອັນນັ້ນ ເຕະຕີນມັນເຂົ້າແລ້ວຮວມດອກເນາະ ຫາງເບິ່ງສາມເທື່ອມື້ອື່ນພຸ້ນແຫຼະ ຄັນວ່າເພິ່ນມາ ລູກຊາຍບຸນທະວີເພິ່ນຫັ້ນແຫຼະ ພີ່ນ້ອງເອີຍ ເພາະໄປຕົ້ນເພິ່ນຢູ່ເດ້ ບຸນທະວີກະ ເຮົາກະ ແຕ່ເກົ່າວ່າເພິ່ນໄປຫຼິ້ນໄປຫຍັງ ບັດນີ້ເພິ່ນກະຕັ້ງໃຈຢາກຫາເງິນກະ ແມ່ນ ເຮົາກະເຫັນດີນຳຢູ່ ຄັນວ່າຢາກຫາເງິນດີ ອັນວ່າໄປສ້ອມແປງລົດນຳບ່າວ ພີ່ບັນບ່າວນິວຫັ້ນ ຂ້ອຍກະ ອ້າວ ນີ້ດິ ອ້າວ ປາດເຕີ ພີ່ນ້ອງເນາະ ມາມື້ນີ້ຕັ້ງເສົາເຕິງເຢິງ ພີ່ນ້ອງເອີຍ ໂອ້ ສູງຄັກເປັນຫຍັງ ພີ່ນ້ອງເນາະ ເກົ້າເສົາ ຖືວ່າໃຫຍ່ເຕີບ ພີ່ນ້ອງເນາະ ບັດແລ້ວນີ້ແຮ່ງບໍ່ໄດ້ນ້ອຍເດ້ນີ້ ພີ່ນ້ອງເນາະ ຂະໜາດມີແຕ່ເສົາກັບອີ່ຫຍັງ ຄືຄາງມັນຊື່ໆບໍ່ ກໍຍັງເລີ່ມເປັນຮູບເປັນຮ່າງຂຶ້ນມາ ເບິ່ງຄືວ່າຊິໃຫຍ່ໆ ພີ່ນ້ອງເນາະ ຈັກທາງໃດເປັນທາງໜ້າ ພີ່ນ້ອງເນາະ ຍັງບໍ່ຮູ້ ທາງນ້ອງບັດໄຊກໍວ່າວານນີ້ກໍເພິ່ນກຳລັງເລີ່ມຂຸດຂຸມ ເພາະວ່າມື້ນີ້ເປັນມື້ຕັ້ງເສົາ ຍໍເສົາ ພີ່ນ້ອງເນາະ. ເອົາ ຖືວ່າມາບໍ່ທັນ ທາງນ້ອງບັດໄຊກໍໄດ້ ພີ່ນ້ອງເອີຍ ເພາະວ່າ ຄືເວົ້າມື້ເຊົ້ານີ້ແຫຼະ ພີ່ນ້ອງເອີຍ ທາງຕີນລົດນ້ອງບັດໄຊກໍຮົ່ວ ພີ່ນ້ອງເອີຍເນາະ ຮົ່ວສອງເທື່ອພຸ້ນ ພີ່ນ້ອງເອີຍ ກໍຊິວ່າບໍ່ທັນເນາະ ກໍເຂົ້າມາຮອບແລງ ພີ່ນ້ອງເນາະ ເຂົ້າມາຢ້ຽມຢາມເບິ່ງທາງນີ້ຮອບແລງ ພີ່ນ້ອງເນາະ. ເອົາ ກ່ອນອື່ນເບິດ ກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ເບິດສູ່ບ່ອນສູ່ບ່ອນ ວ່າຈະຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວ ພີ່ນ້ອງເນາະ. ພົບພໍ້ກັນກັບນ້ອງປັດໄຊ ພີ່ນ້ອງເນາະ ຢູ່ເຮືອນນ້ອງອຶ່ງນ້ອງຕັນ ພີ່ນ້ອງເນາະ ໄດ້ເດີນທາງເຂົ້າມາຜູ້ດຽວ ອອກມາແຕ່ພຸ້ນແຫຼະ ເຮືອນນ້ອງນ້ອຍ ພີ່ນ້ອງເນາະ ທາງທີມງານກໍຍັງເຕັມຢູ່ເຮືອນນ້ອງນ້ອຍພຸ້ນແຫຼະ ພີ່ນ້ອງເອີຍ. ຕອນນີ້ກໍນ້ອງປັດໄຊອອກມາໂຫຼດຄລິບແລ້ວກໍເລີຍມາເບິ່ງທາງພີ້ເລີຍ ພີ່ນ້ອງເນາະ. ແຕ່ວ່າຄົນກໍຍັງຫຼາຍຢູ່ ພີ່ນ້ອງເນາະ ເພິ່ນພາຍົກມາຫຍັງຊ່ອຍຫັ້ນແຫຼະ ເບິ່ງຊົງ ພີ່ນ້ອງເນາະ. ໄປ ດຽວເຂົ້າໄປເບິ່ງກ່ອນ ພີ່ນ້ອງເອີຍ. ນີ້ບໍ່ໃຫ້ທຳງານຫຍັງ ບອກປ້າຮອດໂມງ ແມ່ບຸນມີ ໄປເຮັດໜ້ອຍ. ທາງນ້ອຍເພິ່ນໃສ່ ບໍ່ໃສ່ສຸກເນາະ. ສະບາຍດີ ສະບາຍດີລະ. ໄປໃສ? ຮະ? ມາພີ້ ມາພີ້ ຫາກັນນະພີ້. ໄປອະ ໄປ ຈະເພິ່ນຕັ້ງແຕ່ດົນລະບໍ່? ຕັ້ງເຊົ້ານີ້ ແຕ່ມື້ເຊົ້ານີ້. ໂດຍ. ແຕ່ຈັກໂມງເພິ່ນເລີ່ມ? ບໍ່ຈັກ ບໍ່ໄດ້ເບິ່ງໂມງ. ບໍ່ຮູ້ໂມງ ແຕ່ວ່າແຕ່ເຊົ້າອີ່ຫຼີບໍ່? ໂດຍ. ຕັ້ງແລ້ວແຕ່ເຊົ້າເນາະ. ຕື່ນຈັກໂມງເຊົ້ານີ້? ຕື່ນແຕ່ດຶກ. ຕື່ນແຕ່ດຶກ. ໂດຍ. ໄດ້ຫຍັງສູ່ເພິ່ນກິນ? ໄດ້ເປັດສອງໂຕ ແລ້ວກໍໄດ້ໄກ່ໂຕໜຶ່ງ. ເປັດສອງໂຕ. ໂອ້ ເບິດລະບໍ່? ກິນເຂົ້າແລ້ວບໍ່? ຮະ? ກິນເຂົ້າແລ້ວບໍ່? ຍັງແຫຼະ ຍັງບໍ່ໄດ້ກິນ. ດຽວນ້ອງຊິຫາໃຫ້ກິນ. ບໍ່ເປັນຫຍັງ ເວົ້າຢອກຊື່ໆ. ອ້າຍກິນເຂົ້າມາແລ້ວ ອ້າຍນະ ບໍ່ຍາກດອກ. ໄດ້ເປັດຍັງຢູ່ບໍ່? ຍັງຢູ່. ສາມໂຕ. ສາມໂຕພຸ້ນ. ໂດຍ ຍັງຢູ່ສາມໂຕ. ມື້ວານນີ້ກໍນ້ອງບັດໄຊເຮັດໄມ້ເຫ່ຍພີ່ນ້ອງເນາະ ແລະ ກຳລັງຊິຍ່າງໄປຫາຢຽບໜາມ ຍາມມັນ ອັນຫຍັງ ໜາມແຫຼມໆຫັ້ນນະພີ່ນ້ອງ. ໜາມແທງ. ໜາມແທງ ຈຸບໂລດ ຊອດຕີນພີ່ນ້ອງເນາະ. ເຢັກເຊວ ເຢັກເຊວ ເມື່ອມື້ວານນີ້ ໂອ້ຍ ຍັງວ່າເຈັບເລີຍພີ່ນ້ອງເອີຍ. ໃຄແຕ່ວ່າບໍ່ເຂົ້າເລິກ ເຂົ້າໜ້ອຍໜຶ່ງພີ່ນ້ອງເນາະ ປະມານເກືອບຂໍ້ມືໜຶ່ງພຸ້ນແຫຼະ. ໃຄແຕ່ໄມ້ກໍເຫັນມື້ວານນີ້ ນ້ອງຫຍັງເກາະ ນ້ອງອຶ່ງເຫັນມື້ວານນີ້ເນາະ ນ້ອງໆເພິ່ນຫາຊ່ອຍພີ່ນ້ອງເອີຍ. ຕອນແລ່ນຊ່ວງອັນແລ່ນ ຕອນນ້ອງຕັນຂັບລົດໄຖຫັ້ນແຫຼະພີ່ນ້ອງເນາະ. FC ຫຼາຍຄົນກໍຍ້ອງຢູ່ວ່າ ໂອ້ຍ ນ້ອງຕັນເກັ່ງອີ່ຫຼີວ່າ ຂັບລົດໄຖກໍໄດ້. ແມ່ຍ່າແມ່ຍິງ ເປັນຜູ້ຍິງອີກພີ່ນ້ອງເນາະ. ຈັກປີກໍເຈົ້າຫະ? 10. 10 ປີ ຂັບລົດໄຖກໍໄດ້ພີ່ນ້ອງເນາະ. ແຕ່ວ່າຄັນມີລົດໄຖນີ້ ໄຖຮອດນາພຸ້ນບໍ່ຈັກນີ້ບໍ່? ບໍ່ໄດ້. ຮະ? ບໍ່ ຢ້ານຫຼາຍເຮີ້ຍເນາະ. ໄຖນາຊ່ອຍພໍ່ ປ່ຽນພໍ່ ໄຖນາຄາດນາກໍເປັນບໍ່ຈັກ. ເຄີຍບໍ່? ເຄີຍແລ້ວຄາດນາໄຖນາ. ເຄີຍແຕ່ຄາດ. ເຄີຍແຕ່ຄາດ. ໂອ້ ທຳມະດາ ຂັບກໍເປັນເນາະ ພໍໄດ້ຢູ່. ພໍໄດ້. ມີແຕ່ລະມັດລະວັງຫັ້ນແຫຼະ ຄັນຂັບຄັນຫຍັງກໍເດີ. ເພິ່ນຂັບເທື່ອໜຶ່ງ ບໍ່ໄດ້ຂັບ. ໄປເບິ່ງເຮືອນເຈົ້າ ໄປ ໄປ ເພິ່ນຮອດໃສແລ້ວ ໄປ. ຄົນມາຫຼາຍບໍ່ເຊົ້ານີ້? ເຊົ້າ ນ້ອງແກ້ວ ບາງໄລ. ຄົນອັນນີ້ເດ້ ຊາວບ້ານຊາວເມືອງເພິ່ນມາຫຼາຍບໍ່ ຊະເພິ່ນມາຍໍຊ່ອຍນີ້? ຫຼາຍຢູ່. ຄືວ່າຊ່ຳນີ້ເລີຍບໍ່? ເພິ່ນຍັງບໍ່ທັນໄດ້ເມືອເລີຍບໍ່? ເມືອຈັກຄົນ ເມືອຄົນໜຶ່ງບໍ່? ເມືອນຳກໍມີແລ້ວ. ໂດຍ ເມືອຄົນໜຶ່ງ. ອ້າວ ອ້າຍດີເດ້. ນີ້ພີ່ນ້ອງເນາະ ໂອ້ ແດດເນາະ. ແດດເດ້. ຍັງຕົວນີ້ ຍັງຕົວນີ້ ຍັງ ເອົາໄມ້ມາໃຫ້ພີ່ກໍໄດ້. ເບິ່ງພີ່ນ້ອງເອີຍ ພຸດຢູ່ນັ້ນບໍ່? ມາ ມາ ພາມາເບິ່ງນຳກັນ. ທາງທ່ຽງໄປເລີຍນະ. ທ່ຽງແລ້ວທາງ ສູງຕຶງຍຶງເນາະ. ສະບາຍດີ ສະບາຍດີ ສະບາຍດີ. ໄທທາງໃດ ທາງໜ້າ ທາງຫຼັງອັນນີ້? ທາງນີ້ ທາງໜ້າ ຊິທາງໜ້າອອກມາທາງພີ້ບໍ່? ແມ່ນ. ປິ່ນໜ້າມາພີ້. ແມ່ນ. ອໍ ຄືວ່າປິ່ນໜ້າອອກທາງ ບໍ່ແມ່ນ? ບໍ່ ຊິປິ່ນໜ້າລົງພຸ້ນ. ປິ່ນໜ້າໃສ່ແດດເລີຍ. ແມ່ນ. ປິ່ນໜ້າອອກໃສ່ຕາເວັນພີ່ນ້ອງເນາະ. ເຈົ້າ ສະບາຍດີພໍ່ຊ່າງ. ໂດຍ ສະບາຍດີ. ກຳລັງເຊັກເສົາໃຫ້ມັນໄດ້ລະດັບ ຮຽບຮ້ອຍເລີຍຂຶ້ນເທິງບັດ ແລ້ວກໍຂຶ້ນເທິງ ມັນບໍ່ໄດ້ແດດເລີຍ. ໂດຍ ໂດຍ ສະບາຍດີ. ໂອ້ ພໍ່ຕູ້ກໍມາເນາະເຈົ້າເນາະ. ໂອ້ ເອົາມາຊ່ອຍຢູ່ ແຖວນັ້ນແຫຼະ. ຕັ້ງເສົາຮຽບຮ້ອຍເນາະ. ແມ່ນ. ໄດ້ປູບໍ່ມື້ນີ້? ໄດ້ປູແປ້ນຢູ່ບໍ່? ເບິ່ງກ່ອນ ຄັນໃສ່ຄືໃສ່ຄາງແລ້ວ ຊິເທິງເຫຼັ້ມລຳໄມ້ຫ້ອຍໄດ້ປູ. ຄືຄາງເຮົາຍັງບໍ່ທັນໄດ້ເຊັກ. ປູແປ້ນໃຫ້ຢ້ານມັນຍັງເຊັກເສົາກ່ອນ. ອໍ ປູພຸ້ນແຫຼະ ລອບແລງຄ່ຳໆພຸ້ນແຫຼະ ອັນນີ້ປູ. ກ່ອນ ນີ້ກໍຄືແດດມື້ວານມັນໜາວ. ມື້ຄືນມື້ໜຶ່ງ ອາກາດປ່ຽນແປງ. ໂອ້ ເພິ່ນມາຊ່ອຍກັນແນວນີ້ເນາະ ໄຄຢູ່ນີ້ ແລ້ວໄວຢູ່ນີ້. ເປັນເບິດທຸກຄົນບໍ່ຈັກນີ້. ເອີ ເປັນຢູ່. ເອີ ບໍ່ໄດ້ຈັບໄດ້ບາຍໃສ່ກັນເນາະ. ແມ່ນ. ຄືຊື່ເນາະ ໄມ້ໄຜ່ ໃຫຍ່ເຕີບເດ້ນີ້ ບໍ່ໄດ້ນ້ອຍເດ້ພີ່ນ້ອງເອີຍ ເຮັດຈັ່ງນີ້ ງັດບໍ່ບານ ໜ້ອຍໜຶ່ງ ເອົາໜ້ອຍໜຶ່ງ ເອົາໜ້ອຍໜຶ່ງ ໃສ່ຫຼາຍກໍຢ້ານຕີນມັນ ຫົກເຂົ້າໃນກໍບໍ່ຢາກແໜ້ນ. ເອີ ມັນຊົງໄວ້ໜ້ອຍໜຶ່ງ ເບົາໆ ເດີ ພໍບໍ່? ຍັງ ເຮີ້ຍ ໄດ້ເລີຍຕິ. ເອີ ໄດ້ແລ້ວ. ໂອ້ ເອົາຕົວນັ້ນ ພໍ່ຕູ້ລາວຕາດຽວເດ້ ລາວຍັງເຫັນ ສາຍຕາຍັງດີເດ້ເນາະ. ເດີ ຕົວນີ້ຕີນ ມັນລົງມາພີ້ເດ້. ອໍ ມັນຖຽງໂຮມລົງ. ໄດ້ ໄດ້ ຊິງມາ ໃຫ້ເພິ່ນສັ່ງຕົວນັ້ນກ່ອນ. ເອີ ນີ້ ເຂົ້າມາ ເອົາເລີຍ ເອົາ ໄດ້ແລ້ວບໍ່? ເອີ ໃສ່ໂລດ ເອົາ ເອົາດູ ເອົາກ່ອນ ສາມສຽງກ່ອນ ເຈົ້າກ່ອນ ເອົາ ເອີ ຕົວນີ້ຕ່ຳບໍ່? ເອີ ແມ່ນ ເອີ ເສົານີ້ຕ່ຳຕິ. ໂອ້ຍ ນັ້ນກໍໄດ້ລະຖັງ ເອົາ ຕັ້ງໂລດ ເອີ ເອົາໂລດ ເອົາໄປໜັກໆ ໜ້ອຍໜຶ່ງໂລດ. ເອີ ຢ່າຕຳເດ້ ເອົາກ່ອນ ໃສ່ຂຶ້ນ ບໍ່ໃຫ້ທຳ ໃສ່ຂຶ້ນ ເພາະວ່າມັນແຮງພໍດີ. ເອົາເສີມລົງນີ້ ເສີມລົງ ຕົວນີ້ ຕົວນີ້ມັນສູງຢູ່ແລ້ວ ພຸ້ນ ແຮງ. ໄປຕັ້ງຂອງຟາດເລີຍ. ຢ້ານແຕ່ພໍ່ຊ່າງຕຳ ບໍ່ຈັກ ບໍ່ແມ່ນພໍ່ຊ່າງກໍຕຳ ພໍ່ເຖົ້າຕຳກ່ອນ ເຫັນບໍ່? ມາພີ້ ໄດ້ໝູ່ຫຼາຍໄດ້ ບ່າວວັນໄຊກໍດີ ໝູ່ຫຼາຍບໍ່? ນີ້ແຫຼະນີ້ ເຜົາຂຶ້ນຮອດແລ້ວນີ້ ແຊວໆ ຢູ່ ເຮັດອັນໃດ ໄດ້ກວ່າໄປບ້ານສາຍຟ້າເດ້. ຮະ? ບ້ານສາຍຟ້ານີ້ ປາໂທໄປຢູ່ 3 ເດືອນ ບໍ່ມີໝູ່ຈັກຄົນ. ມາພີ້ບໍ່ຮອດສອງສາມມື້ຊ້ຳ. ແມ່ນ. ມີໝູ່ເລີຍ. ແມ່ນ. ໂອ້ ຕັ້ງກັບສາຍຟ້າລົດຂ້ອຍກໍດີ. ນີ້ແຫຼະຊ່ອຍ ອະໄລ ເຈົ້າຄິດຮອດສາຍຟ້າແລ້ວບໍ່? ບໍ່ໂທ ຄິດຮອດໄດ້ ຍັງເມື່ອຍ. ຍັງຄິດຮອດຄືເກົ່າຕິ? ເອົາມາຊິງຊິ ຕິງນີ້ ກິນໂພດເລີຍ ຕິງນີ້ ເອົາ ກິນໂພດມາຫ້ອງ ເອົາ ໃສ່ໂລດ ເປັນແຮງຫຼາຍ ເພິ່ນຈະມາຫັກເດ້ ເອົາ. ບໍ່ຫັກດອກ. ແສງຕາມັນຄືລະດັບໄດ້ທີ່ ເດີ ເອົາມາກິນໂພດ ອອກນ້ຳໃຫ້ໝົດຈັ່ງ ກິ້ງເດ້ຫະ ບໍ່ໄດ້ ເອົາໃຫ້ໝົດຈັ່ງອອກ ເອີ ເອົາໃສ່ ຍົກເຂົ້າໄປພຸ້ນ ຍົກເຂົ້າໄປເທິງ ຕົວນັ້ນ ມັນເບິ່ງເດ້ນີ້ ຮະ ມັນຂ້າມເສົານະ ເອີ ມັນບໍ່ໄດ້ຊິໄດ້ ນັ້ນແຫຼະ ຫ້ອງນະ ໂພດມັນຕິວຕົວນັ້ນ ຕິວໃຫຍ່ ໄປຂ້າງ ພໍ່ນ້ອງເອິງ ພໍ່ນ້ອງເອິງ ແລ້ວກໍພາກັນລຸຍແຕ່ເຊົ້າບໍ່ນີ້? ແມ່ນ. ແຕ່ເຊົ້າເລີຍ. ຍັງບໍ່ແລ້ວ ຊ່ຳນີ້ກໍຍັງບໍ່ແລ້ວນີ້ ອາຈານມັນຈະຍ້າຍຕົງແລ້ວເດ້ນີ້. ເອົາໄປ ຍ້າຍຕົງແລ້ວແທ້ນີ້ ຜູ້ແຜ່ນນີ້ນັ່ງຢູ່ສະບາຍ. ເນາະ ເອົານີ້ບໍ່ ເອົາ ເອົາຫຼາຍຕູ້ ແຕ່ມັນຕ່ຳນີ້ແຫຼະນະ ໄມ້ຕົງນັ້ນ ເອີ ໄດ້ຢູ່ເຮືອນໃໝ່ແລ້ວເນາະ ອົດເອົາ ເຮືອນໃໝ່ແລ້ວ. ບໍ່ ປົດອອກນະ ບໍ່ເກີນທິດໜຶ່ງເນາະ ຄັນວ່ານີ້ເນາະ. ເອີ ປະມານຊ່ຳນັ້ນ ຄືຊິນັ້ນຢູ່ດອກ ມາຊ່ອຍກັນ. ຄືວ່າເພິ່ນມາຊ່ອຍແຕ່ມື້ນີ້ບໍ່? ເອີ ກະຈັ່ງວ່າ ຊ່ອຍຕອນຂັ້ນຕອນມັນຍາກເນາະ. ແມ່ນ ກໍມັນໜັກໆນີ້ແຫຼະ. ເສົາຂຶ້ນ ເອົ້າ ຄົນຫຼາຍເຕີບບໍ່ມື້ເຊົ້ານີ້ມາ? ເອີ ໄດ້ເລື່ອງບາດ ກໍບໍ່ຫຼາຍເລີຍ ເສົາຢູ່ແຕ່ພຸ້ນເນາະ ຊ່ຳນີ້ບໍ່? 10 ປາຍ ມັນເປັນໄດ້ 10 ເມດ ຈັບລົງບໍ່ໄດ້ 67 ພຸ້ນແລ້ວ. ໂອ້ ຫຼາຍເຕີບເດ້ຫັ້ນເນາະ. ຜູ້ຍິງແລະ ທິບນ້ອຍຮ້ອຍໃຫຍ່ ເພິ່ນມາຄັບມາຄູນເພິ່ນ. ຖຽງນາກໍຊ່ຳເຮືອນແລ້ວໃດ ໂຕໃດເສົາເອກ? ເສົາເອກ ມີບໍ່? ແລະ ມີແລ້ວເສົາເອກ ເສົາພຸ້ນແຫຼະ ຊົນພຸ້ນແຫຼະເອກ. ເອີ ແກພຸ້ນແຫຼະ ເສົາເອກເສົາໂທເນາະ ເສົາເງິນເສົາຄຳ ພີ່ນ້ອງເອີຍ. ໄດ້ແລ້ວບາດ ຍັງຈະແຈນັ້ນ ເອີ ຍັງແຈນັ້ນບາດ. ເອີ ມັນພຽງສະເໝີກັນເລີຍ ກະເຮົາໃສ່ເທິງໆ ກະໄດ້ ບໍ່ໄດ້ຄຸມ ຄຸມ ຄຸມບໍ່ໄດ້ເທເນາະ ມັນເລີຍບໍ່ໄດ້ລະດັບບໍ່? ມັນບໍ່ໄດ້ເທຊີມັງເດ້ພີ່ນ້ອງເອີຍ. ເສົາມັນບໍ່ຊື່ເດ້ ບໍ່ໃສ່. ເອີ ເສົາກະຂຸດໆ ໂງ່ຕິ ບໍ່ຄືເສົາດິນເດ້ເນາະ. ຄືເສົາກາງນີ້ກະ ເປີດຊີວິດໄດ້ນີ້ ໂອ້ ແມ່ນງ່າຍເດ້ນີ້. ໂອ້ ບັກປິ່ນໄປປິ່ນມາຢູ່ຫັ້ນແຫຼະ. ໄປມາອີກທີ ໄປຫ້ອງ ໄປຂໍຊື້ ໄປຫ້ອງຄືໄປເຊັນ ເອີ ບົດໃຫ້ແລ້ວນີ້ ເຢັນມາແລ້ວ. ເອົ້າ ໄປເຊັນເຮົາໄດ້ບໍ່ ເບິ່ງເດ້ ໄມ້ໂມດຕົວນັ້ນເຂົາກິນ ຢາກລຸກເນາະ ຢູ່ໃນແບບ ເຮົາເພິ່ນບໍ່ ຂຶ້ນເທິງດູມັນ ຂຶ້ນເທິງອີກ ມັນຈະບໍ່ຕົກບໍ່? ລອງກັນ ຖອຍມາພີ້ ຈະເອົາເຂົ້າຫ້ອມເດີພໍ່ ດຶງໄປ ໄມ້ເຈົ້າ ດຶງໄປ. ກຳລັງສຽນ ກຳລັງແປງເສົາ ພີ່ນ້ອງເນາະ ເສົາຍັງບໍ່ໄດ້ລະດັບ. ໃສ່ງາມ ໃສ່ບໍ່ງາມ ໄປ ໄປ ດຶງໄປເລີຍ. ໂອ້ ງາມພຸ້ນລະ. ເອີ ເອົາ ບໍ່ວ່ຳລົງຢູ່ບ່ອນ ຊິໄປໃສ? ເອີ ບໍ່ວ່ຳເດີ ບໍ່ຖືກບໍ່? ເບິ່ງ ຂ້ອຍຊິເຮັດມາ ແລ້ວ ແລ້ວໄປບຸກມາແທກ ແນະນຳນະ ເອົ້າ ບໍ່ໄດ້ກິນບໍ່ໄດ້. ໂອ້ຍ ຜູ້ບ່າວຖ້າແຊວໆຢູ່. ມີຜູ້ບ່າວແລ້ວບໍ່? ຈັກແລ້ວ ເຈົ້າຊິໄດ້ລູກເຂີຍຈັກເນາະ ໄດ້ເຮືອນໃໝ່ແຫຼະ. ໄດ້ເຮືອນໃໝ່ແລ້ວເນາະ ໄດ້ເຮືອນໃໝ່ ໃສ່ເຮືອນງາມ. ຍາມມາອີກໜ້ອຍໜຶ່ງໃໝ່ເຈົ້າ ສູງຫ້ອຍນະ ຫ້ອຍລົມພຸ້ນ. ເອີ ພຸດຕົງໆ ພຸດຕົງໆ ເອົາໃສ່ຢູ່ບໍ່ນີ້ນະ ຢາມດິນເຂົາ. ເບິ່ງແດ່ ທັບຫົວກັນໄດ໋. ຢູ່ ເບິ່ງມາ ໄມ້ເດີ ຫ້ອງກະຕັ້ງນະ ໄດ້ບໍ່? ຫ້ອງກະຕັ້ງນະ ເອົາໄມ້ນະ ໄມ້ ໂອ້ ຍອງເທິງ ຫ້ອງກະຕັ້ງຕາມໂຕະ ນະ ເຂົ້າຮູບາດ ເອີ ສູງໆ ເອີ ໂຕຊັ້ນຈິລິກພຸ້ນແຫຼະ. ເອີ ເອົາ ດູໄດ້ ນຳພາກແກໄດ້ພີ່ ເອົາຊ່ວຍກັນເດີ. ເອີ ເອົານຳ ໄຫຼໄປຈັກ ເອົາດິນເຂົ້າ ເອົາ ດິນເຂົ້າລະວະ ແທງລົງ ແທງລົງ ຂຶ້ນ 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 ຂຶ້ນສູງ ສູງແລ້ວມັນຊື່ແລ້ວກໍພໍແລ້ວ ສະໃສ່ຂີ້ດິນ ເຄື່ອງເຂົ້າ ຂາລົງ ໄດ້ ໄມ້ ແຕ່ເຮືອນເຂົານີ້ ມັນເປັນໄມ້ເສົາ 15 ໜ້າ 15 ເນາະ ອັບເນາະ ໂອ້ ເຮົາເຮັດຕະກຽງ ເຮົາກໍຫຼາຍຫຼັງແລ້ວ ເຮົາກໍເຮັດ ເຮົາເຊົ່າຂຶ້ນ ສະແດງເຮົາເຮັດຮັບປະກັນເປັນຫຍັງ ເດ້ ເດ້ ໝູ່ຈະເຮັດແນວໃດ ພໍ ພໍ ຍັງຕົ້ນນະ ໂອ້ ພໍໄດ້ຍາມລະຊ່ຳນີ້ ໄດ້ ໄດ້ ນັ້ນແຫຼະ ຈ່າຍກໍຄ່ຳ ໄດ້ບໍ່ ເອີ ມາທີ່ຕົ້ນນີ້ ລົງດອກ ຂຶ້ນທຸກເສົາປານນີ້ແຫຼະ. ເສົາຕົວນີ້ເດີ ກາງເດີ ຮະ ໃສ່ເສົາຕົວນີ້ຂຶ້ນ ເອີ ໃສ່ຂຶ້ນລົດ ແລ້ວເບິດ ມັນສຽບສະບາຍດອກ. ໂດຍ ຄືບັດນີ້ ໂອ້ ລຳບໍ່ ເອີ ພໍລະ ເອົາງັດແປງໄວ້ແລ້ວສະບາຍ. ທາງເຂົ້າ ທາງເຂົ້າເຫັນຮຸ່ງນັ້ນນະ. ໂອ້ຍ ເຂົ້າ ເຂົ້າເຫັນຮຸ່ງເດ້ ທາງເຂົ້າຍັງໄດ້ ຍັງໜຸ່ມຢູ່. ເອີ ເມື່ອກີ້ນີ້ຍັງວ່າເນ່ ເນ່ຍັງວ່າຊື່ໆຢູ່. ເຂົ້າໄປແຖວຍັງໜຸ່ມ. ໃຊ່ແລ້ວ ບໍ່ເຫັນຮຸ່ງແລ້ວ ເຫັນຮຸ່ງເຫັນເຮືອງລະ. ບໍ່ ດຽວຫ້ອງຕີໃໝ່ຕົວນັ້ນມັນເຖິງພຸ້ນຕິ ເໝາະມັນເອົາຕິ ເດີ ເຫັນບໍ່? ເອີ ຊ່ອຍລູກຊ່ອຍຫຼານ. ເອົາ ຊ່ອຍກັນ ຂຶ້ນ ເປັນເທື່ອນີ້ເຮັດ ມາພີ່ ມາຊ່ອຍກັນ ໄປຢຸດໆແມ ເຮັດຕົງໆເລີຍ ເລີຍ ເຖິງມັນເລີຍ ແຕກເດ້. ໃສ່ດິນນະ ໃສ່ ບໍ່ຕ້ອງປະຢັດມັນ ເລີຍ ບໍ່ຕ້ອງເກງມັນ ແລ້ວໜ້ອຍ ແລ້ວໜ້ອຍ. ໂອ້ ຄົນຄັງຊ້ຳ ຄົນບໍ່ໄດ້ມີຄອບຄົວນີ້ ເຮັດບໍ່ ບໍ່ແຫຼະ ຕຶງໄວ້ເລີຍ. ເປັນລົມຜູ້ສາວ ມີແຕ່ຜູ້ສາວມາລົມລາວ. ໂອ້ ຄັກແລ້ວຮະ. ທາງຊິພາເພິ່ນໄປບ້ານນາແພກມື້ແລງ. ເອີ ພາເພິ່ນໄປ. ເອົາລອງດູ ງານລົງມາໜຶ່ງ ໄດ້ບໍ່? ເອີ ຢູ່ຕຶ້ງ ເອົາອີກບໍ່? ບໍ່ ບໍ່ ພໍ ພໍບໍ່? ເອົາ ພໍແລ້ວນະ ພໍ ງາມເລີຍ ຊ່ອຍສະເໝີເນາະ ສະເໝີອ້ອຍກາງກໍເລີຍເດ້ ໄທເອີຍ. ຈ້າງກໍບໍ່ຫໍ່ ໜໍ່ນ້ອຍກໍບໍ່ທ່ອນ. ມື້ແລງນີ້ຊິເພິ່ນໃສ່ສັນຍາຜູ້ສາວບ້ານນາແພກເລີຍ. ເອີ ຢາກໄດ້ຜູ້ລຳມານະ ຊິເພິ່ນລຳໃສ່. ມີບຸນບໍ່? ໂອ້ ເຂົາວ່າບຸນ. ເບິ່ງງັດເບິ່ງດູບາດ. ສູ້ໄປຊ້ອນແຜ່ນນາຍກໍບໍ່ມີ ງານ ເວົ້າເນາະ ພໍດີວິດຫົວເນາະ ຄວາມສູງກໍເນາະ ກົ້ມໜ້ອຍໜຶ່ງພີ່ນ້ອງເອີຍ. ຄັນວ່າໃຜສູງແດ່ຄືຊ່າງຍາວ ພໍຊ່າງຍາວນີ້ບໍ່ວິດ ແມ່ນແຫຼະ ພາດໂລດຕຶກ ຄັນຜູ້ໃດສູງ ໆ ໜ້ອຍໆເດ້ ແມັດ 60 ນີ້ກໍບໍ່ວິດເນາະ ປະມານ 50 ນີ້ລອດໄປເລີຍ. ຄັນຊິເອົາຄື ຄັນຊິເອົາຄືລົງຕ່ຳ ພັດຢ້ານຄືຕ່ຳອີກບາດນີ້. ແມ່ນ ໂອ້ຍ ເວົ້າຂໍໂທດນຳ ບ້ານທີ່ຂ້ອຍເວົ້າ ໄປເຮັດເຮືອນໃຫ້ເຂົາ ໂອ້ຍ ເຂົາຮ້າຍແລ້ວ ຄືພີ່ຫ້າວ່າ ມັນຍັງເຈົ້າຂອງວ່າ ໂອ້ຍ ມັນບໍ່ວິດຫົວແລ້ວ ເຂົາຕຳແລ້ວເຂົາດ່າວ່າ. ຂ້ອຍກໍພໍດີ ມີແຕ່ແມັດ 80 90 ນີ້ແຫຼະ ເພິ່ນເຮົາ ນະ ຄືເພິ່ນມາເບິ່ງກໍພໍດີຢູ່. ຂຶ້ນ ຂຶ້ນ ຂຶ້ນແລ້ວໂອເຄ. ຊ່າງ ເສົານີ້ບໍ່ໄດ້ນະ ໃຊ່ ເສົາກາກ ເດັກ ເອົາ ເຈົ້າງັດນີ້ ງັດຄືນນີ້ບໍ່ ນັ້ນມັນໄດ້ໃຈເຈົ້າພຸ້ນລະໄປ ໂຕມັນແລ້ວແລ້ວມັນໄດ້ຫ້ອຍຂຶ້ນ. ເຂົາວ່າຄືວ່າມັນ ທາງໄປ ທາງເບິ່ງ ເສົາຄົດນີ້ແຫຼະ ໄມ້ ຄົດ ຢ້ານໃສ່ເທິງໆນະ ຢ້ານມັນບໍ່ເຂົ້ານະ ກໍຈະຫົວຈະເຕະໃຫ້ມັນ ທາງໂລດ ທາງໂລດ ບໍ່ງັດ ທາງເອົາ ໄມ້ຄົດແລ້ວໄວ້ເຮັດຄໍ ໄມ້ງໍໆແລ້ວໄວ້ເຮັດກ່ຽວ ຄັນທາງລຽວໆແລ້ວທາງໃຫ້ມັນຊື່ ເທົ່າເນາະ ແມ່ນໆ ຄັນທາງຄົດແລ້ວມັນນັ້ນ ບໍ່ເຫັນກັນ ມັນຄົດ ເວລາຂີ່ລົດໄປແລ້ວມັນຈະຕຳກັນ ແມ່ນ ເບິ່ງແມ່ ເບິ່ງແມ່ນີ້ ໄດ້ແລ້ວ ເອົາໄປອີກບາດໜຶ່ງ ພໍແລ້ວນະ ຢາກວ່າເຈົ້າໃສ່ພໍແລ້ວ ເພິ່ນບັດນີ້ຕິດເສົາບໍ່ນີ້ ຫົວເສົາມັນບໍ່ໄດ້ ນັ້ນແຫຼະຈັ່ງວ່າ ນະ ຄືມັນມາໂພດ ຫຼາຍຄົນແຫຼະເນາະ ຍັງຊິເອົາຢູ່ບໍ່ລູກຊາຍມາ ໂຢ ຢາກໄດ້ຫຍັງແລ້ວ ຄັນເພິ່ນມາເອົາ ເພິ່ນເອົາບໍ່? ເອົາ ມາຊ່ອຍກໍດີ ແລ້ວໄວ ໂດຍ ໃຫ້ລູກຫັ້ນ ເພາະວ່າໃຫ້ຮູ້ຈັກວຽກແດ່ ບໍ່ໄດ້ມີວຽກເຮັດງານທຳ ໂດຍ ກໍຫຼາຍຢູ່ ໄດ້ຍິນຂ່າວໆວ່າ ທັງນັ້ນທັງນີ້ກໍມີຢູ່ໄດ໋. ຍັງຊິມີວຽກຕໍ່ອີກຢູ່ ມີຢູ່ແຖວນີ້ກໍຕາມເບິ່ງນະ ກ່ອນ ໃຫ້ມັນແລ້ວຫຼັງນີ້ຈັ່ງຮັບຕໍ່ນະ ໂດຍ ຍັງຫ້ອງນອກຫ້ອງນ້ຳອີກ ຫ້ອງນ້ຳນ້ອງໆນ້ອຍໆນີ້ກໍ ແມ່ນ ກະຢ້ານບໍ່ວິດເຈົ້າດອກ ແມ່ນ ເບິ່ງຊົງນີ້ ເພາະວ່າກ້ອຍປອກກ້ອຍປູນກະເພິ່ນໄດ້ເດ້ ເຮົາກະຢາກໄດ້ຫຼາຍ ຊ່ວຍກັນກະແລ້ວໄວ ຄັນມີຄົນເປັນກະນະ ມັນກະບໍ່ໄດ້ຖ້າກັນ ນີ້ກະຊົມເຊີຍເພິ່ນແຫຼະ ມີນ້ຳໃຈມາຊ່ວຍ ຊ່າງກະດີໃຈ ໂດຍ ໂຕນີ້ຫັ້ນເຈົ້າເຕະອັນນັ້ນ ເຕະຕີນມັນເຂົ້າແລ້ວ ຮວມດອກເນາະ ຫາງເບິ່ງສາມເທື່ອມື້ອື່ນພຸ້ນແຫຼະ ຄັນວ່າເພິ່ນມາ ລູກຊາຍບຸນທະວີເພິ່ນຫັ້ນແຫຼະ ພີ່ນ້ອງເອີຍ ເພາະໄປຕົ້ນເພິ່ນຢູ່ເດ້ ບຸນທະວີກະ ເຮົາກະ ແຕ່ເກົ່າວ່າເພິ່ນໄປຫຼິ້ນໄປຫຍັງ ບັດນີ້ເພິ່ນກະຕັ້ງໃຈຢາກຫາເງິນກະ ແມ່ນ ເຮົາກະເຫັນດີນຳຢູ່ ຄັນວ່າຢາກຫາເງິນດີ ຄັນວ່າໄປສ້ອມແປງລົດນຳບ່າວ ພີ່ບັນບ່າວນິວຫັ້ນ ຂ້ອຍກະເຫັນດີຢູ່ ຄັນລູກໄປນະ ຄັນຕັ້ງໃຈອີ່ຫຼີຕິ ແມ່ນ ຄັນຕັ້ງໃຈ ຍັງບໍ່ໄດ້ ພ້ອມນຳຢູ່ ພີ່ນ້ອງເອີຍ ນະເຮັດ ເພິ່ນວ່າຈະມາເຮັດວຽກເຮັດງານອີ່ຫຼີ ໄປ ເອົາຫິ້ວອອກເຂົາກ່ອນ ຄັນວ່າມາກໍເບິ່ງຕົວຈິງອີກ ວ່າຊິເຮັດໄດ້ສ່ຳໃດ ຄຳວ່າ ວ່າມາຫຼິ້ນຊື່ໆນີ້ ກໍຊິເອົາເມືອຄືນ ແມ່ນ ບອກເພິ່ນໄດ໋ ມາພີ້ບໍ່ມີໄຟຟ້າເດ້ເດີ ເພິ່ນຍັງຫຼິ້ນໂທລະສັບ ຫຼິ້ນເກມ ມັນຍັງຂາດເກມບໍ່ໄດ້ ແລ້ວກໍພໍ່ກໍບໍ່ວ່າ ບາງຊ່ວງແລ້ວ ມື້ແລງພຸ້ນແຫຼະ ໂດຍ ແລ້ວວຽກແລ້ວງານເຮົາຫຼິ້ນໄດ້ຢູ່ ຫຼິ້ນກັບຫຼິ້ນເປັນຊ່ວງເປັນເວລາ. ເອົາ ພີ່ນ້ອງເນາະ ຖືວ່າຕັ້ງເສົາຮຽບຮ້ອຍເນາະ ໃສ່ຫຍັງກໍບັດນີ້ ໃສ່ຄືໃສ່ຄາງບໍ່? ໃສ່ແຕ່ໄມ້ຄືໄມ້ຄາງແລ້ວ ມັນທ່ຽງ ເຮົາສ່ອງແສງແລ້ວ ເຮົາກໍຖົມ ເຮົາກໍໃສ່ຕົງຫັ້ນນະ ເຮົາຈຶ່ງວ່າລົງຕີຂີ້ຫຍອກຂີ້ຍົວໃສ່ເທິງໆມັນ ໂດຍ ໄມ້ຫ້ອຍແລ້ວເບິດກ່ອນ ມັນແລ້ວເບິດ ເຮົາຈັ່ງເວົ້າເລື່ອງຂີ້ຍົວ ແລ້ວກໍໃສ່ຂາວໄວ້ ແຕ່ວ່າໃສ່ເບິ່ງມັນມີຈັກແຜ່ນ ແອ້ມນີ້ແອ້ມຜ້າກະຈາດເນາະ ຕີແປ້ນ ແລ້ວກໍແອ້ມຜ້າກະຈາດ ແມ່ນ ແມ່ນ ເອົາ ເອົາ ພີ່ນ້ອງເອີຍ ຕາມໜ້າວຽກເຮົາ ໂອເຄເນາະ ເດ້ ສອງໄອ້ນ້ອງນັ້ນນີ້ ໃຊ້ຊຸມໂຕຄືບໍ່ຂຶ້ນໄປຕອກ ຍັງກະໄດ້ແລ້ວເນາະ ເຕົາເປັນບໍ່? ໄດ້ດີໃຈຢູ່ບໍ່? ດີໃຈ ດີໃຈ ຊິບໍ່ໄດ້ຢູ່ແລ້ວເຮືອນເຊເນາະ ໂດຍ ຊິໄດ້ຢູ່ເຮືອນໃຫຍ່ເຮືອນງາມແລ້ວບັດນີ້ ເຮືອນເຊນີ້ໄວ້ເຮັດຫຍັງບັດນີ້ ມ້າງບໍ່? ມ້າງ ຊິມ້າງ ບໍ່ມ້າງເຮັດຫຍັງ ໄວ້ໃຫ້ມັນລົ້ມເລີຍ ເອົາ ມັນລົ້ມມາຈະມັນລົ້ມອີກເນາະ ປາຈະມັນລົ້ມເອງພຸ້ນຕິ ມັນລົ້ມເອງແລ້ວ ຄືວ່າເຮັດຄອກ ເຮັດບ່ອນຄົວເລີຍ ຊິມ້າງບໍ່? ມ້າງ ຢ້ານວ່າປະໄວ້ເປັນຄວາມຊົງຈຳ ບາງເທື່ອໄດ້ລູກໄດ້ເຕົ້າ ພໍໄດ້ອັນ ຮະ ໄດ້ຍິນໃນບ້ານນາແພກ ແມ່ນແທ້ບໍ່ ເພິ່ນເວົ້າວ່າໄຟໄໝ້ມື້ວານນີ້ ໄຟໄໝ້ໃສ? ໄຟໄໝ້ຖຽງນາບໍ່ ເຮືອນເພິ່ນຢູ່ບໍ່? ແສງ ແສງຫຼືເຊວເກີດໄຟໄໝ້ແລ້ວ ບໍ່ຮູ້ເດີ ໂຕນີ້ເດີ ເງິນຄຳຫຍັງກໍບໍ່ມີວ່າ ໄດ້ຍິນເຂົາເຈົ້າໄປ ໄຟໄໝ້. ແມ່ນ ຖາມນຳເຂດນາແພກ ຊິແມ່ນຈັກເຂດໃດຢູ່ນະ. ບ້ານນາແພກບໍ່? ແມ່ນ ເດ້ຖາມແມ່ນ. ໜ້າລາວນະເຖິງຢູ່ຫົວຕະບອງ. ເພິ່ນຢູ່ ຄອບຄົວເພິ່ນຢູ່ຈັກຄົນນະ? ຈັກຫຼາຍບໍ່? ສອງຜົວເມຍ ສອງຜົວເມຍ. ສອງຜົວເມຍ. ສາມບ້ານ ຂອງແນວລູກກໍຢູ່ຖຽງໃຜຖຽງມັນ. ໄຟໄໝ້ຖຽງນາ. ເອົາ ດຽວຈັ່ງວ່າຊະພີ່ນ້ອງເອີຍ ຄັນ ຖຽງນາ ທຳເຮືອນແຫຼະລູກເອີຍ. ດຽວຊິໄປເບິ່ງ ເຮືອນຂົນອອກມາຖຽງນາໝົດ. ເທື່ອພໍມີຫຍັງຊ່ອຍເພິ່ນໄດ້ພີ່ນ້ອງເນາະ. ໄປຕອກແນວງ່ອຍກ່ອນ ນີ້ກ່ອນ ເນາະ ເພິ່ນເລີ່ມຂຶ້ນແລ້ວພຸ້ນ ພໍ່ນ້ອງອຶ່ງ. ໄປຖົງໂລດແລ້ວໄປຊ່າງ ພີ່ນ້ອງເນາະ. ເອົາ ເອົາ ເອົາ. ນີ້ ນີ້ປັກໄປເລີຍ ແພັກຢູ່ກ່ອນ ນີ້ຊ່າງ. ໄປ ສູ້ໆ ສູ້ໆ ເນາະ. ໂອ້ຍ ພີ່ນ້ອງເນາະ ເລີ່ມແດດຮ້ອນມາອີກແລ້ວ. ເອົາ ພີ່ນ້ອງເນາະ ຖືວ່າເພິ່ນເລີ່ມຊິຂຶ້ນທາງເທິງພຸ້ນເດເນາະ ໃສ່ຄືໃສ່ຄາງກໍວ່າກັນໄປ ພີ່ນ້ອງເອີຍ. ເອົາ ມີແຕ່ວ່າຄລິບນີ້ກໍເຂົ້າມາເບິ່ງມາຊົມ ກໍມາຍິນດີນຳນ້ອງໆເພິ່ນນະແພງເນາະ. ເອົາ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຖ້າຫາກມີຜູ້ຫຼັກຜູ້ໃຫຍ່ຢາກຊ່ວຍເຫຼືອກໍຍິນດີເນາະແພງເນາະ. ຕອນນີ້ກໍຖ້າຫາກວ່າພໍມັນກໍບໍ່ເຊີງວ່າຊິພໍພຽງເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພຽງເນາະ ໂຊກໝານລ່ຳລວຍ ເຮັງໆ ລວຍໆ. ໄປ ໃຫ້ໄປວຽກຕໍ່ກັນເດີນາງເດີ ດີໃຈນຳເດີ. ສະບາຍດີ. ສະບາຍດີ. ໂດຍ ພີ່ນ້ອງເນາະ ດຽວຈັ່ງວ່າກັນ ແນວໃດກໍໄດ້. ໂອ້ ຜັກລາວກໍປູກໄວ້ເນາະ. ໄປ ໂຊກໝານລ່ຳລວຍພີ່ນ້ອງ ພົບພໍ້ກັນໃໝ່ພຸ້ນແຫຼະ.